ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສົມໝາຍເນາະ. ບ່າວສົມໝາຍມາເຫັນຖະໜົນໄປນາພີ່ນ້ອງ, ຖະໜົນໄປນາປະເທດໄທ ປູຄອນກຣີດ. ປາດໂທ້ ພີ່ນ້ອງເອີຍ, ລ້ຳຄ່າທັນສະໄໝອີ່ຫຼີຫຼໍ. ເບິ່ງເອົາເດີພີ່ນ້ອງນີ້ ວ່າບ່າວສົມໝາຍເວົ້າເອົາບໍ່ເນາະ, ນີ້ຄືເລື່ອງຈິງເນາະ. ເບິ່ງດູພຸ້ນ ທົ່ງນາເພິ່ນ. ມື້ນີ້ບ່າວສົມໝາຍໄດ້ມາເຫັນກັບຕາເລີຍເນາະວ່າ ມື້ນີ້ບ່າວສົມໝາຍມາສົ່ງຂອງຢູ່ທີ່ບ້ານລູກຄ້າເນາະ. ນີ້ ອັນນີ້ກໍຄືລົດຕູ້ທຶບ, ນີ້ກໍຄືລົດບໍລິສັດຂອງບ່າວສົມໝາຍເນາະ, ມາສົ່ງຕຽງຜູ້ປ່ວຍເນາະ ຢູ່ຕ່າງຈັງຫວັດພີ່ນ້ອງ. ມື້ນີ້ຢູ່ແຖວພີ້ທາງຫຍັງວະ ສະໝຸດສາຄອນເນາະພີ່ນ້ອງເນາະ. ມາເຫັນຖະໜົນ ປາ ອົດຖ່າຍບໍ່ໄດ້ພີ່ນ້ອງ, ງາມອີ່ຫຼີ. ເບິ່ງ ບ່າວສົມໝາຍຊິລົງມາໃຫ້ເບິ່ງ. ປາດໂທ້ ຖະໜົນໄປນາພີ່ນ້ອງເອີຍ ນີ້ ອະລັງການອີ່ຫຼີອັນນີ້. ໂອ້ໂຫ ເບິ່ງ ເບິ່ງ ເບິ່ງພຸ້ນນະ. ນີ້ແຫຼະ ສິ່ງທີ່ເພື່ອນບ້ານເຮັດບໍ່ໄດ້ຄືຖະໜົນພີ່ນ້ອງເອີຍ. ບ່າວສົມໝາຍກ້າເວົ້າໄດ້ເຕັມປາກ. ເບິ່ງທົ່ງນາເພິ່ນ ນີ້ກໍເລີ່ມຂຽວແລ້ວເນາະ ທົ່ງນາເພິ່ນ. ເພິ່ນເຮັດນາປະເທດໄທນີ້ ເພິ່ນເຮັດນາສະບາຍເດ້ພີ່ນ້ອງ. ປັ່ນແລ້ວກໍຫວ່ານໃສ່ໂດຣນເດ້ ຫວ່ານເພິ່ນວ່າ ນີ້ໃສ່ໂດຣນຫວ່ານເອົາເນາະ. ເບິ່ງຖະໜົນບ້ານເພິ່ນແໝພີ່ນ້ອງເອີຍ, ຕ່າງຈັງຫວັດແທ້ໆ ທາງໄປນາແທ້ໆເດ້ນີ້. ຖະໜົນໄປນາປະເທດໄທ ປູຄອນກຣີດພີ່ນ້ອງເອີຍ. ດຽວບ່າວສົມໝາຍຊິພາຍ່າງມາເບິ່ງຮອດພີ້ເດີພີ່ນ້ອງເດີ ວ່າອະລັງການສ່ຳໃດເນາະພີ່ນ້ອງເນາະ. ອັນນີ້ກໍບ່າວສົມໝາຍ ຕອນນີ້ບໍ່ມີລົດເນາະພີ່ນ້ອງ, ບໍ່ມີລົດ ແຕ່ວ່າບ່າວສົມໝາຍຊິຍ່າງຢູ່ທີ່ເພິ່ນເຮັດບ່ອນອີ່ຫຍັງກັ້ນຄອງເນາະນີ້ເນາະ. ໂອ້ ອຸດົມສົມບູນພີ່ນ້ອງເອີຍ. ນີ້ ນີ້ແຫຼະ ເຫັນແລ້ວກໍອົດຖ່າຍບໍ່ໄດ້ ວ່າບ່າວສົມໝາຍອວຍເດີ, ບໍ່ແມ່ນເດີພີ່ນ້ອງເດີ, ບ່າວສົມໝາຍບໍ່ໄດ້ອວຍເດີ. ນີ້ ນີ້ ເບິ່ງເອົານີ້ ຖືວ່າທຳມະຊາດດີທີ່ສຸດແຫຼະພີ່ນ້ອງເອີຍ. ນີ້ ໂອ້ ທົ່ງໄຮ່ທົ່ງນາ ບ່າວສົມໝາຍເຫັນແລ້ວຍັງຄິດຮອດບ້ານເລີຍແບບນີ້. ເຫັນທົ່ງໄຮ່ທົ່ງນາແບບທຳມະຊາດ ທຳມະຊາດເນາະພີ່ນ້ອງ. ນີ້ ຖຽງໄຮ່ຖຽງນາ ໂອ້ຍ ຝັ່ງນີ້ກໍຈະເປັນແບບວ່າ ອັນນີ້ກໍນາເຂົ້າຄືກັນເນາະພີ່ນ້ອງເນາະ, ກໍເປັນນາຄືກັນເນາະ. ນີ້ແຫຼະ ທີ່ວ່າເປັນຫຍັງປະເທດໄທເພິ່ນເຮັດນາຫຼາຍໆ ປີໜຶ່ງສາມລອບ ສີ່ລອບພີ່ນ້ອງ, ເພາະວ່າເສດຖະກິດເພິ່ນກໍດີ ນ້ຳເພິ່ນກໍບໍ່ໄດ້ຂາດເນາະພີ່ນ້ອງເນາະ, ມີຕະຫຼອດ ບໍ່ເຄີຍຂາດສາຍເນາະພີ່ນ້ອງນີ້ເນາະ. ນີ້ກໍຈະເປັນທົ່ງນາອີກເນາະ ທົ່ງໜຶ່ງເນາະພີ່ນ້ອງ, ແຕ່ວ່າເປັນທົ່ງບໍ່ໃຫຍ່ເນາະພີ່ນ້ອງເນາະ ໂຕນີ້. ນີ້ ໂອ້ ນີ້ ແຕ່ບໍ່ໄດ້ວ່າອີ່ສັງດອກພີ່ນ້ອງ, ບ່າວສົມໝາຍເຄີຍເຫັນຖະໜົນນີ້ແຫຼະ ອອນຊອນຖະໜົນໄປນາປະເທດເພິ່ນນີ້. ປາດໂທ້ ເດີ ນີ້ຄືບໍ່ມີລົດເນາະພີ່ນ້ອງເນາະ. ຖະໜົນໄປນາພີ່ນ້ອງເອີຍ ນີ້ ໂອ້ ເບິ່ງເອົານີ້ ໂອ້ ຢູ່ທົ່ງໄຮ່ທົ່ງນາ ມີບໍ່ປູບໍ່ປານຳພ້ອມເນາະພີ່ນ້ອງ. ສວຍອະລັງການ ສະບາຍ ຢູ່ແບບບ້ານໆ ພີ່ນ້ອງເອີຍ. ນີ້ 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 ປາ ນີ້ເນາະ ສະດວກສະບາຍເດ້ເພິ່ນນີ້ເນາະ. ໂອ້ ນີ້ ນີ້ ມີປູມີປາພ້ອມເດ້ນີ້ພີ່ນ້ອງເອີຍນີ້. ໂອ້ ເພິ່ນຫວ່ານເຂົ້າຫວ່ານແບບນີ້ເນາະພີ່ນ້ອງເນາະ. ນີ້ ນີ້ເດີພີ່ນ້ອງເອີຍນີ້ ຄວາມອຸດົມສົມບູນເນາະ, ກໍມີນົກມີຫຍັງເຕັມຢູ່ທົ່ງໄຮ່ທົ່ງນາເນາະພີ່ນ້ອງເນາະ. ດຽວບ່າວສົມໝາຍຊິຊູມເຂົ້າມາໃຫ້ເບິ່ງ, ຊູມໄດ້ບໍ່ພີ່ນ້ອງ? ຄືຊູມບໍ່ໄດ້ແລ້ວພີ່ນ້ອງ. ໂອ້ ກ້ອງກໍຊູມບໍ່ໄດ້ເນາະພີ່ນ້ອງເນາະ. ໂອ້ ໂອ້ ເບິ່ງ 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 ເບິ່ງອັນນີ້ ນີ້ ນີ້ ຊິບໍ່ໃຫ້ເປັນປະເທດທີ່ພັດທະນາເດ້, ກຳລັງພັດທະນາຈັ່ງໃດເນາະນີ້. ເພິ່ນຊິພັດທະນາໄປໃສເນາະພີ່ນ້ອງເນາະ? ເພິ່ນຊິພັດທະນາໄປຮອດໃສພີ່ນ້ອງ? ຖະໜົນໄປນາ ຖະໜົນເລາະລຽບຄອງ ຍັງ ເທຄອນກຣີດເນາະພີ່ນ້ອງ. ປ້າບ ດຽວບ່າວສົມໝາຍຊິມາໃຫ້ເບິ່ງຄວາມໜາຂອງເພິ່ນເທວ່າແຂງແກ່ງສ່ຳໃດເນາະພີ່ນ້ອງເນາະ. ເບິ່ງຊົມນຳກັນເດີພີ່ນ້ອງເດີ ນີ້ເດີ ຊິໃຫ້ເບິ່ງ. ປ້າ ເບິ່ງເອົາພີ່ນ້ອງ ໂອ້ ຈັກເຊັນອັນນີ້. ຄັນວ່າບ່າວສົມໝາຍຄືບນີ້ກໍປະມານ 20 ເຊັນເນາະ 25 ເຊັນພຸ້ນເດ້ພີ່ນ້ອງເອີຍ ຄວາມໜາຂອງເພິ່ນນີ້ເນາະ. ປ້າ ອະລັງການຂະໜາດ ເພິ່ນເຮັດໄດ້ຈັ່ງໃດພີ່ນ້ອງ. ເອົາເງິນເອົາຄຳແຕ່ໃສມາສ້າງຖະໜົນຄອນກຣີດໄປໄຮ່ໄປນານີ້ເນາະພີ່ນ້ອງເນາະ. ໂອ້ ປາດໂທ້ ນີ້ເບິ່ງເອົານີ້. ສະດວກສະບາຍເນາະ. ໂອ້ ໄຟຟ້ານີ້ແຫຼະ ພ້ອມພຽງໝົດທຸກຢ່າງເນາະພີ່ນ້ອງ. ນີ້ພີ່ນ້ອງເອີຍ ນົກກໍມີ ນົກກໍມີໃຫ້ເບິ່ງໃຫ້ຊົມເນາະພີ່ນ້ອງເນາະ. ໂອ້ ຄວາມອຸດົມສົມບູນຂອງເພິ່ນເນາະ. ປ້າໂອ້ ນີ້ໆໆໆ ເບິ່ງເອົາພີ່ນ້ອງ. ໂອ້ ນີ້ແຫຼະສິ່ງທີ່ເຮົາເຫັນ ແລະເຮົາມາຖ່າຍຄລິບໃຫ້ເບິ່ງໃຫ້ຊົມເນາະພີ່ນ້ອງເນາະ ວ່າບໍ່ໄດ້ປຽບທຽບເນາະ. ແມ້ແຕ່ຖະໜົນໄປນາເພິ່ນຍັງເທຄອນກຣີດ ແລະສິ່ງທີ່ເວົ້າໄດ້ກໍຄືເຮົາເຫັນ ເຮົາໄດ້ສຳຜັດເນາະພີ່ນ້ອງ. ແຕ່ດີກວ່າຖະໜົນແບບວ່າໄປໃນເມືອງຂອງເພື່ອນບ້ານພ້ອມອີກເນາະ ຫຼືວ່າດີກວ່າທາງໄປໃນເມືອງອີກ. ດີ ອະລັງການອີ່ຫຼີ. ປ້າ ເບິ່ງເອົາ ເບິ່ງເອົາ ເບິ່ງເອົາພີ່ນ້ອງນີ້ ລໍລູກຄ້າຈົນເມື່ອຍພີ່ນ້ອງ ລໍລູກຄ້າມາຊິເອົາຂອງລົງເນາະ. ນີ້ກໍເພິ່ນກໍໃຊ້ວິຖີຊີວິດແບບບ້ານໆເນາະພີ່ນ້ອງເນາະ. ນີ້ຢູ່ທົ່ງໄຮ່ທົ່ງນາ ສະບາຍ. ໂອ້ ນີ້ ເອົາ ພີ່ນ້ອງ ຄລິບນີ້ບ່າວສົມໝາຍກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີພີ່ນ້ອງ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ບ່າວສົມໝາຍແດ່ເດີຄັບ ເພື່ອເປັນກຳລັງໃຈເນາະ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບຜົມ.